ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ນ້ອງຕ່າຍຊິໄປຮັບເອົາເອື້ອຍສຸກເນາະ ມາແຕ່ຢ້ຽມອ້າຍເນາະພີ່ນ້ອງ, ມາແຕ່ຢ້ຽມສາຍຫຼອນ ກໍຄືສາຍຫຼອນເອົາໄປຝາກບຳບັດເນາະພີ່ນ້ອງ. ແລະຕອນນີ້ເອື້ອຍສຸກເພິ່ນໄປຢ້ຽມເນາະ, ນ້ອງຕ່າຍກໍຊິໄປຮັບເອົາເພິ່ນ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ກຳລັງແລ້ວດຳນາພີ່ນ້ອງເອີຍ. ນີ້ກໍຊິເປັນທາງໄປເນາະ ໄປຮັບເອົາເພິ່ນຢູ່ທີ່ພຸ້ນ ປາຍທາງເຮົາບ້ານຕັງດາງເນາະພີ່ນ້ອງ. ໄປເບິ່ງກັນເດີ. ອັນນີ້ກໍຊິເປັນແມ່ນ້ຳເຊເນາະ ນ້ຳເຊໂດນ. ພຸ້ນ ທາງນັ້ນເອື້ອຍກຳລັງຂ້າມມາເນາະ. ຂ້າມມາແຕ່ພຸ້ນພີ່ນ້ອງ ຂ້າມມາແຕ່ທາງບ້ານນາຂາວ. ນີ້ກໍເປັນແມ່ນ້ຳເຊໂດນ ຖ້ານ້ຳຂຸ້ນໆ ນີ້ນ້ຳກະບົກ. ແຕ່ກີ້ ໂອ້ ນ້ຳມາແຮງເນາະ ຈົນຖ້ວມ. ນີ້ເຂົາເຈົ້າດຳນາ ແຖວນີ້ກໍແລ້ວບໍ່ໄດ້ ຂຽວເບິດ. ນີ້ກໍຊິເປັນທາງໄປເນາະ. ໄປ ດຽວນ້ອງຕ່າຍຊິຂີ່ລົດເຂົ້າໄປເນາະ. ນີ້ທາງ ນີ້ຈ້າ ທາງກະທາງຫຼວງ. ນີ້ນ້ອງມາເດ້ ເຈ້ສຸກ ໃສ່ບັກໄມ້ຖົງໜຶ່ງ. ຜີ ເຂົາວ່າຊິຂ້າມໄປອັນນະ. ເງິນບໍ່ມີ ຊື້ເກີບຄູ່ໜຶ່ງ ເງິນເບິດເລີຍ. ເງິນເບິດແລ້ວບໍ່? ໄປເມືອເນາະ. ຕອນນີ້ນ້ອງຕ່າຍມາຊື້ປາເນາະ ຫຼັງຈາກມານະ ມາຊື້ປາກັບເອື້ອຍ. ນີ້ແມ່ຄ້າເນາະ ແມ່ຄ້າຂາຍປາພີ່ນ້ອງ. ຊິເອົາໄປກ້ອຍ 90 ບໍ່ນີ້? ບັກອຶເທົ່າໃດຫະ? ສອງໜ່ວຍ 15 ສອງໜ່ວຍ 15 ເອີ ເອົາມາ ເອົາມາອີກ 5,000 ເອົາເນາະ ຂາຍໄດ້ ຫຼຸດເດີກໍບໍ່ໄດ້ບໍ່? ໄປຊິໄດ້ ຂາຍສຸດຢູ່ກະຫັ້ນ. ເອົາແມ່ ຊາວສີ່ໜ່ວຍ 30 ເອົາ ບໍ່ ນີ້ ໂອ້ ມຶງເນາະ ເອົາແລ້ວໃນ 5,000 ກະສຸ ມາຊື້ແນວໄປກິນແລງກັບເອື້ອຍນີ້. ບໍ່ຊອນຫຍັງດອກ ຖ້າລາວເຮັດກິນກະຄັກເນາະ. ຄືວ່າຢູ່ຜູ້ດຽວກໍ ເອີ ຂ້ອຍກະເລີຍເວົ້າເປັນຕາຫົວ. ມື້ນັ້ນຂ້ອຍກະເຫັນເຈົ້າວ່າຍັງກ້ອຍກຸ້ງວ່າສະໄຕລ໌ ເຈົ້າອຳ ເອີ ໂອ້ຍ ຫັ້ນຢູ່ໃສລະດຽວນີ້ແທ້ ໆ? ຢູ່ນຳ ຢູ່ບ້ານປາຫວຍ ຢູ່ຫັ້ນ ໄປ ສະໄຕລ໌ຢູ່ນາບໍ່? ຢູ່ ຢູ່ນາຂ້ອຍ. ຕອນນີ້ກະມາແຕ່ຊື້ຂອງກິນຢູ່ເບື້ອງນັ້ນເນາະພີ່ນ້ອງ ຊິຂ້າມແມ່ນ້ຳເຊ. ດຽວນີ້ເຂົາຈະປ່ຽນທ່າໃໝ່. ໂອ້ ນ້ຳບົກ ມາກັບເອື້ອຍ. ນີ້ກໍຊິເປັນທາງຂຶ້ນລົດເນາະພີ່ນ້ອງ. ໂອ້ ຕຽມສຸກລົດ ຕຽມສຸກລົດໄດ້ເນາະນີ້. ເອົາລະ ເອົາເງິນກ່ອນ. ໄປຂຶ້ນ ຕຽມສຸກລົດເດີ. ໄປ ດຽວຊິເອົາຂຶ້ນນີ້ເນາະພີ່ນ້ອງ. ຂ້ອຍຂຶ້ນກ່ອນບໍ່? ເລກຍັງເດ້ເນາະ. ນນີ້ກໍຊິເມືອບ້ານ. ບາງຢ່າງນີ້ລົດເກືອບບໍ່ຂຶ້ນເຊພີ່ນ້ອງ. ນີ້ກໍຊິເປັນທາງເມືອບ້ານເນາະ. ນີ້ແຫຼະ ກ່ອນຊິໄປເຂດໃນເມືອງຄັ້ງໜຶ່ງ ຕ້ອງຂ້າມນ້ຳ ຂ້າມມືດຕື່ນຕາເລີຍພີ່ນ້ອງເອີຍ ເພື່ອຊິຮອດ. ເພາະວ່າບ້ານນ້ອງຕາຍມັນຢູ່ເຂດຊົນນະບົດເນາະ ເຮົາຕ້ອງຂ້າມນ້ຳມາ. ຖ້າມາຊ້າອີກໜ້ອຍໜຶ່ງນີ້ ບໍ່ໄດ້ຂ້າມເດ້ພີ່ນ້ອງ. ເຮືອມັນອັນນັ້ນ ເຮືອເຂົາບໍ່ແລ່ນ ເພາະວ່າຂົວມັນກະເພແລ້ວເນາະ. ມີແຕ່ອາໄສວ່າໄປໃສກໍຕ້ອງໄປໄວມາໄວ. ຖ້າວ່າຊິໄປຄ່ຳໆມືດໆນີ້ຄືໄປແລ້ວບໍ່ໄດ້ມາເນາະ ເຮົາຕ້ອງໄດ້ຢູ່ເລີຍ. ນີ້ແຫຼະ ໄປໃສມາໃສເຮົາຕ້ອງຟ້າວຕ້ອງຟັ່ງເດ້ພີ່ນ້ອງ. ຖ້າບໍ່ຟ້າວບໍ່ຟັ່ງກໍຄືບໍ່ໄດ້ມານະຈ້າ ຈະບອກໃຫ້. ນີ້ມັນຂ້າມນ້ຳເນາະ ເບິ່ງເຂົາເຈົ້າເຮັດນາແຖວນີ້. ອັນນີ້ລາວຂີ່ລົດນຳຫຼັງ. ຂຶ້ນ ຂຶ້ນ ຄ່ຳແລ້ວ. ເອົາ ມື້ນີ້ຊິມາຖ່າຍພໍ່ໃຫຍ່ຫຼາຍເນາະ ມາສຳພາດເລື່ອງນ້ຳ. ເປັນຈັ່ງໃດພໍ່ ເລື່ອງນ້ຳ? ສະບາຍດີ. ມື້ນີ້ ໂອ້ຍ ນ້ຳຫຼາຍແຫຼະພີ່ນ້ອງເອີຍ. ຈັ່ງຊີ້ແຫຼະ ຊາວນາໝາເຕົ່ານີ້ ມັນບໍ່ຈະເລີນດອກ. ເຮັດໄປດຳໄຮ່ດຳນາໄປແລ້ວກໍນ້ຳກໍຖ້ວມນີ້ ພັດເຂົ້າພັດນ້ຳໄປເບິດແຫຼະພີ່ນ້ອງເອີຍ ບໍ່ໄດ້ກິນດອກ. ເຂົ້າແຮງຊິເບິດເນາະ ເຂົ້າກໍຊິເບິດກິນແຫຼະ. ແຕ່ວ່າບໍ່ໄຫວແຫຼະ ພໍ່ນີ້ສູ້ບໍ່ໄຫວແລ້ວ. ສູ້ບໍ່ໄຫວຊິເຮັດຈັ່ງໃດບາດນີ້? ມີແຕ່ວ່າໃຫ້ລູກສາວໄປໄທ ໄປທຳງານຢູ່ໄທ. ບໍ່ໄຫວ ມີແຕ່ຂາຍນາຕິ ຂາຍນາກິນ. ປະກາດຂາຍນາອີກແລ້ວເນາະພີ່ນ້ອງ. ເຮັດຈັ່ງໃດມັນສູ້ບໍ່ໄຫວເດ້ ເນາະ. ກຳລັງໃສ່ປຸຍນີ້ ນ້ຳເອົາໄປເບິດແລ້ວນີ້ ເຮັດຈັ່ງໃດນີ້? ນາກຳລັງໃສ່ປຸຍນີ້ ມີແຕ່ວ່າ ປຸຍກະສອບ 1,150,000 ພຸ້ນ. ບາດນີ້ໃສ່ປຸຍນີ້ ເລັ່ງປຸຍແລ້ວກະນ້ຳເອົາໄປແລ້ວ. ເຮັດຈັ່ງໃດຊິມີກຳລັງໃຈນີ້? ມີແຕ່ວ່າຕັດສິນໃຈຫັ້ນແຫຼະ ໃຫ້ລູກໄປທຳງານຢູ່ໄທ ພີ່ນ້ອງເອີຍ. ໄດ້ໂອກາດແລ້ວເດີພີ່ນ້ອງ ຊິໄປໄທແລ້ວເດີ. ຈັກວ່າແລ້ວ ພໍ່ສູ້ບໍ່ໄຫວແລ້ວ ສູ້ບໍ່ໄຫວແລ້ວ. ເບິ່ງຕິ ເບິ່ງຕິ ພຸ້ນລົດໄຖພຸ້ນກໍນ້ຳຖ້ວມ ພຸ້ນເນາະ ແນມໄປຂາວແກ່ງໝົດທີ່ພີ່ນ້ອງ ທີ່ນ້ອງຕາຍຖ່າຍລົງເມື່ອກີ້ຫັ້ນແຫຼະເນາະ ບາງຢ່າງເນາະ. ຈັກວ່າ ເບິ່ງຕິພຸ້ນ ເຂົານີ້ກຳລັງເລີ່ມດຳນີ້ ເຫັນບໍ່ ອີພໍ່ລາວເປັ່ງນ້ຳອອກ ເປັ່ງນ້ຳອອກ ຄັນນີ້ແຕ່ນ້ຳຍູ້ເຂົ້າມາພີ່ນ້ອງເອີຍ ຈັກໜ້ອຍກໍຖ້ວມໄດ໋ນີ້ເນາະ ນ້ຳຍູ້ເຂົ້າມາແລ້ວ. ໄປ ດຽວຊິໄປອັບເດດນ້ຳເຊໃຫ້ເບິ່ງເລີຍເນາະພີ່ນ້ອງ. ເພາະວ່າຊິໄປຫາຊື້ມອງມາໃສ່ເອົາປານີ້ ພຸ້ນທ່ານນະ ທ່ານນະ ດຳບໍ່ໄດ້ບໍ່ພໍ່? ໂອ້ຍ ມັນບໍ່ຖິ້ມບໍ່ທຳດອກ ຊື້ມອງຊິ ພໍໄດ້ໃສ່ປາໂດດ.